ອ້ຍ ມີນານເປີດໃຫ້. ໂອ້ຍ ເຮືອນຊານນີ້ຈະແມ່ນເປີດຍາກເນາະ ປະຕູນີ້ກໍໄດ້. ອ້າຍເມົາແລ້ວ ອ້າຍພັກຜ່ອນກ່ອນເດີ. ບໍ່ເມົາ ບໍ່ເມົາ ເອົາເງິນມາ ກູຊິໄປກິນເຫຼົ້ານຳໝູ່ອີກນີ້ນະ. ບອກແລ້ວເດ້ວ່າບໍ່ມີ. ເປັນຫຍັງຊິບໍ່ມີ? ນ້ອງບອກວ່າບໍ່ມີກໍຄືບໍ່ມີ. ບໍ່ມີຈັ່ງໃດ? ເງິນກູໃຫ້ມຶງຕະຫຼອດ ມຶງວ່າບໍ່ມີໄດ້ຈັ່ງໃດ? ມຶງວ່າບໍ່ມີໄດ້ຈັ່ງໃດ? ກູເອົາໃຫ້ມຶງຕະຫຼອດ. ມຶງເອົາໄປເຊື່ອງໄວ້ໃສ? ມຶງເອົາໄປຈ່າຍມຶງຜູ້ດຽວແມ່ນບໍ່? ກູຮູ້ວ່າມຶງມີ. ເປັນຫຍັງມຶງຊິບໍ່ມີ? ເປັນຫຍັງມຶງຊິບໍ່ມີ? ນ້ອງມີ ນ້ອງໃຫ້ອ້າຍໝົດແລ້ວ. ອ້າຍ ເຫຼົ້ານະບໍ່ກິນໄດ້ບໍ່? ນ້ອງຂໍ. ນີ້ເດ້ເງິນນະ. ເປັນຫຍັງມຶງວ່າບໍ່ມີຢູ່ໃສ? ເອົາຄືນມາ. ມຶງໃຫ້ກູແຕ່ດົນນະ ມຶງບໍ່ໄດ້ເຈັບໂຕຈັກໜ້ອຍເລີຍ. ອ້າຍເອົາໄປແລ້ວ ຕ້ອງໄດ້ໃສ່ເປັນໃຕ້ຂາເສົາຫ້ອງ. ອ້າວ ຕື່ນແລ້ວເຫລອ? ທ່ານໝໍ, ຂ້ອຍມາຢູ່ນີ້ໄດ້ຈັ່ງໃດ? ມັນເກີດຫຍັງຂຶ້ນ? ແລ້ວເມຍຂ້ອຍເດ? ໃຈເຢັນໆ, ດຽວຊິເວົ້າໃຫ້ຟັງ. ອອກໄປສູດອາກາດຂ້າງນອກບໍ່? ກໍດີຄືກັນ. ນີ້ແມ່ນຈົດໝາຍສຸດທ້າຍທີ່ເມຍຂອງເຈົ້າໄດ້ຂຽນໄວ້. ທ່ານໝໍ, ຜົວນ້ອງເປັນຈັ່ງໃດ? ຕັ້ງສະຕິຟັງໝໍໃຫ້ດີໆ. ຄືອາການຂອງຜົວນ້ອງໃນຕອນນີ້ແມ່ນສາຫັດ ແລະ ຮຸນແຮງອາດເຖິງແກ່ຊີວິດໄດ້. ແຕ່ຖ້າ ຖ້າຫຍັງທ່ານໝໍ? ບອກນ້ອງມາເຖາະ. ຄືອາການຂອງຜົວນ້ອງແມ່ນສາຫັດ ແລະ ອະໄວຍະວະພາຍໃນໄດ້ບົກຊ້ຳ. ຮ້າຍແຮງໄປກວ່ານັ້ນ ຄືປອດທັງສອງຂ້າງແມ່ນສີກຂາດ. ມີທາງໃດແດ່ທີ່ຜົວນ້ອງຈະລອດ? ມັນມີວິທີດຽວ ຄືພວກເຮົາຕ້ອງໄດ້ປ່ຽນອະໄວຍະວະສ່ວນນັ້ນ ແລະ ທາງໂຮງໝໍຂອງພວກເຮົາບໍ່ມີອະໄວຍະວະສ່ວນນີ້ເລີຍ. ທ່ານໝໍ, ນ້ອງຕັດສິນໃຈແລ້ວ. ນ້ອງຈະເປັນຄົນບໍລິຈາກອະໄວຍະວະສ່ວນນັ້ນໃຫ້ຜົວນ້ອງເອງ. ເຈົ້າຄິດດີແລ້ວຫວາ? ເພາະວ່າມັນອາດຈະເຮັດໃຫ້ເຈົ້າເສຍຊີວິດໄດ້ເດ້. ໂດຍ, ນ້ອງຄິດດີແລ້ວ. ແຕ່ນ້ອງຂໍເວລາສັກໄລຍະໜຶ່ງເພື່ອໄປຈັດການເລື່ອງທຸກຢ່າງໃຫ້ມັນຮຽບຮ້ອຍ ກ່ອນນ້ອງຈະຈາກໂລກນີ້ໄປ. ຖ້າເຈົ້າຄິດດີແລ້ວ, ພວກເຮົາກໍຈະເຮັດຕາມຄຳຂໍຂອງເຈົ້າ. ແຕ່ຕ້ອງໄວໜ້ອຍໜຶ່ງເດີ, ເພາະວ່າອອກຊີເຈນຈະຢື້ຊີວິດຜົວເຈົ້າໄວ້ໄດ້ແຄ່ເດືອນດຽວເທົ່ານັ້ນ. ໂດຍທ່ານໝໍ. ຊິຫຼິ້ນອີກໂດດມານີ້ ອອກມານີ້ ຈັ່ງໃດເລື່ອງຄ່າເຊົ່າ? ມັນກາຍເດືອນແລ້ວເດ້ນີ້. ນ້ອງຍັງບໍ່ມີເທື່ອ. ບໍ່ມີນີ້ ມັນຈັກເທື່ອແລ້ວ ບອກມານີ້. ເດືອນແລ້ວນີ້ກະເລື່ອນ ເດືອນນີ້ກະຊິເລື່ອນ ປານໃດຊິໄດ້ເງິນ? ແຕ່ຄັ້ງນີ້ນ້ອງບໍ່ມີອີ່ຫຼີ. ບໍ່ມີແລ້ວຊິມາເຊົ່າເຮັດຫຍັງ? ເຈ້ ອີ່ຕົນນ້ອງແດ່ເຖາະເຈ້ ນ້ອງບໍ່ມີເງິນນະເຈ້ ໃຫ້ນ້ອງກາບກະໄດ້. ໄດ້ຍິນຄຳນີ້ນະ ຕັ້ງແຕ່ ເດືອນແລ້ວນີ້ ເດືອນນີ້ກໍຍັງໄດ້ຍິນຄຳນີ້ອີກ ເດືອນໜ້າກູຊິໄດ້ກິນຈັ່ງໃດ? ບໍ່ມີເງິນລະມາເຊົ່າເຮັດຫຍັງຫ້ອງນີ້ນະ ເຂົ້າໃຈບໍ່? ເຈ້ຜູ້ໃຈດີນະເຈ້ນະ ທີ່ຕອນນ້ອງຫາເຈ້ ເປັນສັກເດືອນໜຶ່ງໄດ້ບໍ່ເຈ້? ໂอ๊ຍ ນະເຈ້ ນ້ອງຂໍ ໄປ ບໍ່ໄດ້ເປັນຫຍັງກັນ ຊິມາວອນຂໍຢູ່ນີ້ ໃຜຊິຕາຍກໍເລື່ອງຂອງມັນ ຫາເງິນໃຫ້ກູ ເຂົ້າໃຈບໍ່? ຈື່ໃສ່ສະໝອງໄວ້ ເຮັດ ໂอ๊ຍ ເວົ້າພາສາຄົນໄດ້ເຖາະ. ໃຫ້ເວລາອີກ 3 ມື້ ສ່ຽວຫາເງິນມາໃຫ້ ເຂົ້າໃຈບໍ່? ໂດຍ ກັບ ກັບ. ອ້າຍ ນ້ອງມີເລື່ອງຈະຖາມ. ເລື່ອງຫຍັງ? ນ້ອງຂໍໄປເຮັດວຽກກັບອ້າຍໄດ້ບໍ່? ເວົ້າເລື່ອງນີ້ອີກລະ ຄືຈັ່ງມັນບໍ່ແມ່ນວຽກຜູ້ຍິງ ມັນເປັນວຽກຜູ້ຊາຍ ບໍ່ແມ່ນວຽກຂອງຜູ້ຍິງ ເວົ້າອີກລະ. ນ້ອງຂໍສັນຍາ ນ້ອງຈະຫາເງິນມາຮັກສາໃຫ້ອ້າຍເຊົາໃຫ້ປອດໄພໃຫ້ໄດ້ ນ້ອງສັນຍາ. ອ້າຍ ເງິນຄ່າລົດ 10 ພັນ. ມຶງຫັ້ນເອົາເງິນຄ່າລົດໃຫ້ກູ. ເຮີ້ຍ ເງິນມາ ມາ ມັນຢູ່ໃສ ມາໄວ້ໃສ ໄວ້ ມາ ມາ. ເປັນຫຍັງບໍ່? ເປັນຫຍັງບໍ່? ເປັນຫຍັງຫຼາຍບໍ່? ຂອບໃຈເອື້ອຍ. ເປັນຫຍັງເຈັບແຊບໍ່ນີ້?